ສ່ຽວ ສູດຂ້ອຍມີຄົນໃຈດີ. ເອົາ ເຮັດຫຍັງຢູ່ສ່ຽວ? ກຳລັງເບິ່ງບົດຮຽນກຽມເສັງນີ້ແຫຼະ. ວິຊາໃດ? ພາສາພະນັກງານ. ເພາະວ່າເຮົາໄດ້ວິຊາສີ່ໂຕ ເຊົ່າຊື້ທຳມະດາ. ໂຕນີ້ກູຍັງບໍ່ເຂົ້າໃຈຢູ່ເດ້. ໂຕແນວໃດ? ອະທິບາຍໃຫ້ເບິ່ງແດ່ ບົດຝຶກຫັດຂໍ້ທີ 1. ເອົາ ຂໍ້ໃດມຶງຍັງບໍ່ເຂົ້າໃຈ? ເອົາມາເບິ່ງດູ. ນີ້ ນີ້ເດ້ ວັນທີ 10 ກ່ຽວກັບການເຊົ່າຊື້ທຳມະດານີ້ຫວາ? ແມ່ນແລ້ວ. ວັນທີ 1 ເດືອນ 1 ປີ 2009 ທະນາຄານຊື້ຈັກນັບເງິນມູນຄ່າ 30,000 ກີບ ຈາກຕົວແທນຈຳໜ່າຍເຄື່ອງອຸປະກອນເອເລັກໂຕນິກ ເຊິ່ງມີຈຸດປະສົງຊື້ມາເພື່ອໃຫ້ບໍລິການເຊົ່າ. ເຄື່ອງຈັກດັ່ງກ່າວມີອາຍຸເຊົ່າ 5 ປີ, ອັດຕາດອກເບ້ຍ 9% ຕໍ່ປີ. ມີມູນຄ່າເສດເຫຼືອ 2,000 ກີບ. ທະນາຄານເກັບຄ່າທຳນຽມກັບລູກຄ້າ 1,000 ກີບ. ໃນສັນຍາ ລູກຄ້າຊຳລະເຊົ່າເປັນແຕ່ລະເດືອນ ແລະ ທະນາຄານໄດ້ເອົາເຄື່ອງດັ່ງກ່າວໃຫ້ລູກຄ້າເຊົ່າໃນວັນທີ 1 ເດືອນ 1 ປີ 2009 ເລີຍເນາະ. ກ່ອນອື່ນທະນາຄານກໍຕ້ອງຄິດໄລ່ເງິນສົດທີ່ຈະໄດ້ຮັບໃນອະນາຄົດກ່ອນ ວ່າໃນໄລຍະເວລາ 5 ປີ ແລະ ອັດຕາດອກເບ້ຍ 9% ນີ້ ຊິໄດ້ຄ່າເຊົ່າກັບລູກຄ້ານີ້ປະມານເທົ່າໃດ? FV ເທົ່າ PV ຄູນໃຫ້ກັບ 1 ບວກ I ທັງໝົດກຳລັງ N ເນາະ. FV ແມ່ນມູນຄ່າໃນອະນາຄົດ, PV ແມ່ນມູນຄ່າປັດຈຸບັນ ຄື 30,000 ກີບ, I ກໍຄືອັດຕາດອກເບ້ຍທີ່ທະນາຄານກຳນົດແມ່ນ 9% ຕໍ່ປີ, N ແມ່ນຈຳນວນປີທີ່ລູກຄ້າເຊົ່າເປັນເວລາ 5 ປີເນາະ. ສະນັ້ນຈຶ່ງແທນຄ່າໄດ້ FV ເທົ່າກັບ 30,000 ລົບໃຫ້ 2,000 ຄູນໃຫ້ກັບ 1 ບວກ 0.09 ກຳລັງ 5 ເນາະ. ຫຼາຍຄົນຊິຖາມ ເປັນຫຍັງຈຶ່ງຕ້ອງລົບ 2,000? ເພາະວ່າ 2,000 ເປັນມູນຄ່າເສດເຫຼືອທີ່ມັນເຫຼືອຈາກເຄື່ອງນັບເງິນ, ເຮົາກໍເລີຍຕ້ອງໄດ້ລົບອອກ. ຫຼັງຈາກນັ້ນເນາະ ກໍໄດ້ມາເທົ່າກັບ 28,000 ຄູນໃຫ້ກັບ 1.09 ກຳລັງ 5 ເນາະ. ຄິດໄລ່ 1.09 ກຳລັງ 5 ອອກມາ ໄດ້ຢູ່ 28,000 ຄູນໃຫ້ກັບ 1.538623 ຄູນກັນໄດ້ 43,081 ກີບ. ໃນຈຳນວນ 43,081 ກີບນີ້ແມ່ນໃນໄລຍະເວລາ 5 ປີທີ່ລູກຄ້າຈະຕ້ອງຈ່າຍ. ເຮົາຢາກຮູ້ວ່າຈຳນວນເງິນທີ່ຕ້ອງຊຳລະຕໍ່ງວດແມ່ນເທົ່າໃດ? ເຮົາຈຶ່ງຊອກຫາຈຳນວນທີ່ຕ້ອງຊຳລະຕໍ່ງວດ. ເອົາ 43,081 ກີບນີ້ມາຫານໃຫ້ກັບ 60 ເດືອນ. 60 ເດືອນມາຈາກໃສ? 60 ເດືອນມາຈາກ 5 ປີຄູນໃຫ້ກັບ 12 ເດືອນ ເທົ່າກັບ 60 ເດືອນນັ້ນເອງ. ຫານກັນອອກມາເທົ່າກັບ 718 ກີບຕໍ່ງວດ. ບັດນີ້ເຮົາມາເລີ່ມບັນທຶກບັນຊີເລີຍເນາະ. ການບັນທຶກບັນຊີ ວັນທີ 1 ເດືອນ 1 ປີ 2009 ທະນາຄານຊື້ຈັກນັບເງິນໜຶ່ງເຄື່ອງດ້ວຍເງິນສົດເນາະ. ເຮົາກະຈົດເບື້ອງນີ້ໄດ້ຊັບສົມບັດຄົງທີ່ໃຫ້ເຊົ່າຄວາມຊື້ ເລກບັນຊີແມ່ນ 1462 ໃນລາຄາ 30,000 ກີບ. ຈົດເບື້ອງມີທີ່ຈ່າຍເປັນເງິນສົດ 110 1100 30,000 ກີບຄືກັນ. ຕໍ່ມາທະນາຄານເອົາຈັກນັບເງິນໃຫ້ລູກຄ້າເຊົ່າໃນມື້ນັ້ນເລີຍເນາະ. ຈົດເບື້ອງນີ້ ຊັບສົມບັດໃຫ້ເຊົ່າທຳມະດາ ເພີ່ມຂຶ້ນເລກບັນຊີກະ 1471 ຈຳນວນ 30,000 ກີບ. ຈົດເບື້ອງມີ ເຮົາກໍຕ້ອງໄປລ້າງບັນຊີ 1462 ນີ້ອອກ ຊັບສົມບັດຄົງທີ່ໃຫ້ເຊົ່າຄວາມຊື້ນີ້ເນາະ 1462 30,000 ກີບ. ພ້ອມກັບເກັບຄ່າທຳນຽມນຳລູກຄ້າ. ຄ່າທຳນຽມນີ້ລູກຄ້າຈ່າຍເປັນເງິນສົດເນາະ, ເຮົາຈົດເບື້ອງນີ້ເປັນເງິນສົດເພີ່ມຂຶ້ນ 1101100 ພັນກີບ. ຈົດເບື້ອງມີກະເປັນລາຍຮັບອື່ນໆຈາກການໃຫ້ເຊົ່າເນາະ. ບັນຊີລາຍຮັບເປັນ 510428 ຂຶ້ນ 1,000 ກີບ. ແລ້ວວັນທີ 1 ຕໍ່ມາວັນທີ 31 ເດືອນ 1 ປີ 2009 ທະນາຄານໄດ້ຮັບຄ່າເຊົ່າງວດທີ 1 ລູກຄ້າຈ່າຍເປັນເງິນສົດເນາະ. ເຮົາກະໄດ້ຮັບເງິນສົດເພີ່ມຂຶ້ນ, ເງິນສົດເພີ່ມຂຶ້ນເບື້ອງນີ້ 1101100. ເງິນສົດທີ່ລູກຄ້າຈ່າຍຕໍ່ງວດແມ່ນ 718 ກີບ ທີ່ເຮົາຄິດໄລ່ມາເມື່ອກີ້ນີ້ເນາະ. ງວດທີ 1 ລູກຄ້າຈ່າຍ 718. ຈົດເບື້ອງມີກະເປັນລາຍຮັບຈາກຄ່າເຊົ່າ 510421 718. ພ້ອມນັ້ນທະນາຄານຄິດໄລ່ ແລະ ຫັກຄ່າລຸຍຫ້ຽນ. ວິທີຫັກຄ່າລຸຍຫ້ຽນ ເຮົາຕ້ອງເອົາລາຄາຂອງສິນຄ້າມາຫານໃຫ້ກັບຈຳນວນເດືອນເນາະ ຫຼື ໄລຍະເວລາ 5 ປີ ນັ້ນກໍຄື 60 ເດືອນ ເທົ່າກັບ 30,000 ລົບໃຫ້ 2,000 ສ່ວນໃຫ້ກັບ 60. 2,000 ນີ້ກໍແມ່ນມູນຄ່າເສດເຫຼືອຈາກນັບເງິນຫັ້ນເນາະ, ເຮົາຕ້ອງໄດ້ເອົາມາລົບ ເທົ່າກັບ 466.66 ກີບ ຫຼື ທຽບເທົ່າ 467 ກີບ. ເຮົາມາຈົດເບື້ອງນີ້ ເປັນຫັກຄ່າລຸຍຫ້ຽນຊັບສົມບັດ 410411 ຈຳນວນ 467 ກີບ. ຈົດເບື້ອງມີ 001478 ບັນຊີຄ່າລຸຍຫ້ຽນສະສົມ. ໝົດເນາະ ສຳລັບວັນທີ 31 ເດືອນ 1 2009. ຕໍ່ມາວັນທີ 28 ເດືອນ 2 2009 ທະນາຄານບັນທຶກຄ່າເຊົ່າຄ້າງຮັບ ພ້ອມທັງຫັກຄ່າລຸຍຫ້ຽນຂອງເຄື່ອງຈັກດັ່ງກ່າວເນາະ. ຈົດເບື້ອງນີ້ເປັນ 1477 ເປັນບັນຊີຄ່າເຊົ່າຄ້າງຮັບ ຈຳນວນ 718 ກີບ ຂອງເມື່ອກີ້ນີ້. ຈົດເບື້ອງມີເປັນ 510421 ເປັນລາຍຮັບຄ່າເຊົ່າ 718. ການບັນທຶກຄ່າເຊົ່າຄ້າງຮັບນີ້ ອີງຕາມຫຼັກການຮັບຮູ້ເງິນຄ້າງຮັບຄ້າງຈ່າຍເນາະ, ສະນັ້ນເຮົາກໍຕ້ອງໄດ້ບັນທຶກໄວ້, ແຕ່ວ່າເຮົາຍັງບໍ່ທັນໄດ້ຮັບຕົວຈິງເທື່ອ. ພ້ອມນັ້ນທະນາຄານຄິດໄລ່ ແລະ ຫັກຄ່າລຸຍຫ້ຽນ. ຈົດຄ້າຍໆຄືເກົ່າກັບເມື່ອກີ້ເລີຍເນາະ, ຈົດເປັນ 410411 ບັນຊີຫັກຄ່າລຸຍຫ້ຽນຊັບສົມບັດ ຈຳນວນ 467 ກີບ. ຈົດເບື້ອງມີເປັນ 1478 ເປັນຄ່າລຸຍຫ້ຽນສະສົມ ຈຳນວນ 467 ກີບ. ການຫັກຄ່າລຸຍຫ້ຽນນີ້ ເຮົາຕ້ອງຫັກແຕ່ລະເດືອນ ທຸກເດືອນຈົນຄົບ 60 ເດືອນແລ້ວເນາະ, ຫັກສ່ຳເກົ່າຕະຫຼອດ ກໍຄືຈຳນວນ 467 ກີບ ໄປເລື້ອຍໆ ເລື້ອຍໆ. ຕໍ່ມາວັນທີ 15 ເດືອນ 3 ປີ 2009 ລູກຄ້ານຳເງິນສົດມາຊຳລະຄ່າເຊົ່າເດືອນ 2. ບັດນີ້ລູກຄ້າຈຶ່ງມາຊຳລະ, ຄືເດືອນແລ້ວນີ້ແມ່ນຄ້າງຊຳລະ ຍັງບໍ່ໄດ້ຮັບເງິນເທື່ອ. ວັນທີນີ້ລູກຄ້າຈຶ່ງມາຊຳລະ, ເຮົາຈຶ່ງຈົດເບື້ອງນີ້ເປັນເງິນສົດເພີ່ມຂຶ້ນ ຈຳນວນ 718 ກີບ. ຈົດເບື້ອງມີເປັນ 1477 ເປັນຄ່າເຊົ່າຄ້າງຮັບ. ເຮົາມາລົບອອກຈາກບັນຊີໂຕນີ້ນີ້ເນາະ, ຈາກເມື່ອກີ້ ເພາະວ່າເຮົາບັນທຶກໄປເດືອນກ່ອນ, ເຮົາກໍຕ້ອງມາລົບລ້າງອອກ ຈຳນວນ 718 ກີບ. ລົງບັນຊີກະມີແຕ່ສ່ຳນີ້ແຫຼະ ເຮັດບໍ່ງ່າຍໆ. ຊຸເຈົ້າກະເຂົ້າໃຈຕື່ມແດ່ລະຕິ? ກະເອົາໄດ້ໜ້ອຍໜຶ່ງເນາະ. ຂອບໃຈຫຼາຍໆເດີ. ຂໍໃຫ້ໄດ້ດີທຸກວິຊາ. ເອົາຄືກັນເດີ ເສັງກັນໄດ້ເດີຊັ້ນນະ.